ກາບສະບາຍດີ ແລະກະສະຫວັດດີພີ່ນ້ອງຝັ່ງໄທດ້ວຍນະຄັບ. ໂອເຄເນາະພີ່ນ້ອງເນາະ ຄລິບນີ້ຈະມາຖາມເນາະພີ່ນ້ອງເນາະ ຕັ້ງຄຳຖາມກໍໄດ້ເນາະພີ່ນ້ອງ ກໍຄືແບບວ່າ ຊິລົບໄປຮອດມື້ໃດເນາະພີ່ນ້ອງເນາະ ລະຫວ່າງພີ່ນ້ອງຄົນໄທຈະລົບກັນໄປເຖິງວັນໄຫນເນາະພີ່ນ້ອງ. ກໍຄືແບບວ່າ ບໍ່ຮູ້ນະ ອັນນີ້ຂ້ອຍບໍ່ຮູ້ອີ່ຫຼີເນາະພີ່ນ້ອງວ່າ ຊິລົບກັນຈັກປີເນາະພີ່ນ້ອງເນາະ ຊິລົບກັນຈັກປີ. ຄືຢ່າງເຮົາເຫັນຢູ່ຢູເຄຣນນະ ຂ້ອຍກໍເບິ່ງຂ່າວຕ່າງປະເທດຢູ່ເນາະ ເຫັນວ່າເຂົາຍິງກັນຕະຫຼອດເນາະພີ່ນ້ອງ. ແລ້ວແບບນີ້ຢູ່ປະເທດໄທເນາະ ກັບກຳປູຊານີ້ ຊິເປັນຈັ່ງໃດເນາະພີ່ນ້ອງເນາະ ຊິຍິງກັນຮອດມື້ໃດ ແລະ ຊິຈົບຕອນໃດເນາະພີ່ນ້ອງ. ພໍໂຕ ອັນນີ້ຄືຂ້ອຍຍັງຄິດບໍ່ອອກເລີຍເນາະ ຖ້າກຳປູຊາແບບວ່າບໍ່ຍອມເນາະ ປະເທດໄທກໍຕ້ອງເຮັດສົງຄາມຕະຫຼອດ ພໍໂຕ ແບບນີ້ເນາະ. ແລະຄົນຕາມແນວຊາຍແດນນະພີ່ນ້ອງເນາະ ຕາມຕະເຂັບຊາຍແດນເນາະ ບ້ານເຮືອນເຂົາເນາະ ບາງຄົນກໍຢູ່ແຖວນັ້ນກໍໜ້າຈະລ້ຽງງົວລ້ຽງອີ່ຫຍັງເນາະພີ່ນ້ອງ ລ້ຽງໝູເຫັດເປັດໄກ່ຫຍັງເນາະ ແລະເຮືອນຊານບ້ານຊ່ອງເຂົາເນາະພີ່ນ້ອງ. ພໍໂຕ ເປັນຕາສົງສານເດ້ພີ່ນ້ອງ. ອັນນີ້ເນາະ ອັນນີ້ບໍ່ຮູ້ນະ ຂ້ອຍອາດຈະຄິດຜິດກໍໄດ້ນະພີ່ນ້ອງ ແຕ່ວ່າຂ້ອຍສົງໄສແບບນີ້ປະມານນີ້ນະພີ່ນ້ອງນະ ເຮືອນຊານບ້ານຊ່ອງເຂົານະພີ່ນ້ອງ ບໍ່ຮູ້ວ່າຊິອົບພະຍົບໄປຮອດມື້ໃດນະພີ່ນ້ອງ ແລ້ວອີກມື້ໃດຊິໄດ້ກັບໄປຢູ່ເຮືອນ ຫຼືວ່າກັບໄປຢູ່ເຮືອນ ກັບໄປຢູ່ບ້ານນະພີ່ນ້ອງ. ບາງຄົນເນາະ ກໍຄືບໍ່ຮູ້ນະ ຄົນອື່ນຄິດຄືຂ້ອຍບໍ່ ແຕ່ຂ້ອຍຄິດວ່າການທີ່ເຮົາອອກຈາກບ້ານແລ້ວໄປຢູ່ບ່ອນລວມຕົວກັນຫຼາຍໆນະພີ່ນ້ອງ ເອີ້ນວ່າແມ່ນຫຍັງກໍ ສູນອົບພະຍົບພຸ້ນນະພີ່ນ້ອງ ຢູ່ກັນຫຼາຍໆຄົນເນາະ. ຂ້ອຍຄິດວ່າບໍ່ງ່າຍເລີຍນະ ທີ່ແບບວ່າຢູ່ສະຖານທີ່ອົບພະຍົບເນາະ ສຳລັບພີ່ນ້ອງຄົນໄທເນາະພີ່ນ້ອງເນາະ. ໂອ້ໂຫ ຕ້ອງສູ້ສ່ຳໃດເນາະພີ່ນ້ອງເນາະ ກໍຄືຈາກບ້ານຈາກເຮືອນໄປເນາະພີ່ນ້ອງເນາະ ຈາກບ້ານທີ່ແບບວ່າເຄີຍນອນໃຊ້ຊີວິດສະດວກສະບາຍເນາະ ແຕ່ປັດຈຸບັນມາຢູ່ສູນອົບພະຍົບເນາະ ຫຼືວ່າຈັ່ງໃດເນາະພີ່ນ້ອງ ຫຼືວ່າກາງຄືນແລ້ວໃຫ້ອົບພະຍົບອອກໄປເນາະ ກາງເວັນແລ້ວກັບໄປຢູ່ເຮືອນປົກກະຕິແບບນີ້ບໍ່ ຫຼືວ່າຈັ່ງໃດເນາະ. ຂ້ອຍກໍບໍ່ຮູ້ວ່າກົດຂອງເຂົາຍິງກັນນັ້ນ ມັນມີກົດອີ່ຫຍັງ ຫຼືວ່າຢາກໃສ່ກັນຕອນໃດໃສ່ ຫຼືວ່າຈັ່ງໃດເນາະພີ່ນ້ອງ ອັນນີ້ກໍບໍ່ຮູ້ອີ່ຫຼີເນາະ. ແລະພີ່ນ້ອງຄົນໄທກໍຊິເຮັດຈັ່ງໃດເນາະພີ່ນ້ອງ ຫຼືວ່າຊິ ອັນນີ້ບໍ່ຮູ້ອີ່ຫຼີເນາະພີ່ນ້ອງ ບໍ່ຮູ້ອີ່ຫຼີ ຊິຊະນະບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ ຫຼືວ່າ ບໍ່ຮູ້ເນາະພີ່ນ້ອງ ຂ້ອຍຍັງນຶກບໍ່ອອກເລີຍວ່າມັນຊິຈົບຕອນໃດ ແລະຖ້າຍິງແບບນີ້ຕະຫຼອດໄປ ປາໂທ້ ຂ້ອຍຄິດວ່າ ຕ້ອງເສຍຫາຍໄປຂ້າງໜຶ່ງເນາະ ບໍ່ໄທກໍກຳປູຊາແຫຼະເນາະພີ່ນ້ອງເນາະ ກໍຄືທີ່ຈະໂດນໜັກເນາະ. ລະຫວ່າງກຳປູຊາ ຂ້ອຍກໍເຫັນເນາະ ທະຫານຫຼາຍໆຄົນເນາະ ບໍ່ວ່າຈະເປັນທາງປະເທດໄທເນາະພີ່ນ້ອງເນາະ ກໍຄືເສຍຊີວິດ ແລ້ວກໍບາງຄົນເນາະ ມີລູກນ້ອຍທີ່ກຳລັງຖ້າຢູ່ເຮືອນເນາະພີ່ນ້ອງ ແຕ່ວ່າຄິດຮອດພໍ່ແມ່ນະ ເວົ້າງ່າຍໆ ຄິດຮອດແມ່ນະ ຄິດຮອດພໍ່ນະພີ່ນ້ອງເນາະ ກໍຄືແບບວ່າໄປລົບ ບາງຄົນກໍໄດ້ກັບມາ ບາງຄົນກໍຍັງບໍ່ທັນໄດ້ກັບເນາະພີ່ນ້ອງເນາະ ຕ້ອງລໍຖ້າເນາະ. ພໍໂຕ ທາງກຳປູຊາກໍມີຄືກັນເນາະພີ່ນ້ອງເນາະ ທາງກຳປູຊາໄດ້ຍິນວ່າແຮງຫຼາຍກວ່າປະເທດໄທເນາະ ເສຍຊີວິດ ປໍ ກໍຄືສົງຄາມນີ້ເນາະທຸກຄົນ ເສຍຊີວິດໄປຫຼາຍແຮງອີ່ຫຼີເນາະ. ສຳລັບຂ້ອຍລະ ຂ້ອຍບໍ່ໄດ້ຄິດບໍ່ໄດ້ຝັນວ່າຢູ່ປະເທດອາຊຽນຂອງເຮົາຊິເກີດສົງຄາມເນາະທຸກຄົນ. ກໍຄິດວ່າ ໂອ້ ຕອນແລກກໍແບບວ່າຄິດບໍ່ອອກເລີຍນະ ແບບວ່າບໍ່ໄດ້ຄິດບໍ່ໄດ້ຝັນເລີຍວ່າປະເທດໄທຊິລົບກັບກຳປູຊາເນາະ. ເຮົາກໍຄິດວ່າ ເອີ ປະເທດໄທນີ້ແບບວ່າ ກໍຄືປະເທດໄທ ປະເທດລາວ ປະເທດແຖວອາຊຽນນີ້ເນາະ ກໍຄືບໍ່ຄ່ອຍມີບັນຫາ ຖ້າມີບັນຫາກໍເລັກໆນ້ອຍໆຕາມສື່ໂຊຊຽວ ແລ້ວກໍຫາຍໄປເນາະ. ແຕ່ຄັ້ງນີ້ຖືວ່າໃຫຍ່ແຮງເນາະພີ່ນ້ອງເນາະ ໃຫຍ່ແຮງ ແບບວ່າຍິງກັນ ແລະຍິງກັນຫຼາຍມື້ແຮງເນາະ ໂອ້ໂຫ ຈົນປານນີ້ຍັງບໍ່ເຊົາເນາະ. ແລະອີກຈັກເດືອນ ແລະອີກຈັກປີຈັ່ງຊິຈົບເນາະ. ອັນນີ້ຄືຂ້ອຍກໍບໍ່ຮູ້ວ່າຊິເວົ້າຈັ່ງໃດເນາະພີ່ນ້ອງເນາະ ອາດຈະເວົ້າໄປວົນໄປວົນມາເນາະພີ່ນ້ອງ ແຕ່ຂ້ອຍສົງໄສອີ່ຫຼີເນາະພີ່ນ້ອງວ່າມັນຊິຈົບຕອນໃດອັນນີ້ນະ. ແລະຄົນທີ່ແບບວ່າທຳມາຫາກິນແຖວຊາຍແດນຫັ້ນນະພີ່ນ້ອງ ບ້ານເຮືອນເຂົາເຈົ້າຫັ້ນ ເຂົາໄດ້ກັບບໍ່ ຫຼືບໍ່ໄດ້ກັບເນາະພີ່ນ້ອງເນາະ. ກໍຄືອັນນີ້ສົງໄສຊື່ໆເນາະພີ່ນ້ອງເນາະ ວ່າຊິຈົບຕອນໃດ ແລະຊິໄດ້ຢຸດຍິງຕອນໃດ ແລະປະເທດໄທຈະຊະນະບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ. ພີ່ນ້ອງຄົນໄທຄິດວ່າຈັ່ງໃດ ປະເທດໄທຈະຊະນະບໍ່ ຫຼືບໍ່ຊະນະເນາະພີ່ນ້ອງ. ແຕ່ກໍຄິດວ່າຍຸດໂທປະກອນອີ່ຫຍັງເນາະພີ່ນ້ອງເນາະ ບໍ່ວ່າຈະເປັນທະຫານ ບໍ່ວ່າຈະເປັນເຄື່ອງບິນ ບໍ່ວ່າຈະເປັນ ອີ່ຫຍັງຫຼາຍໆຢ່າງກໍປະເທດໄທນີ້ເໜືອກວ່າຢູ່ແລ້ວນະພີ່ນ້ອງ. ແຕ່ວ່າບໍ່ຮູ້ວ່າຊິຊະນະຫຼືບໍ່ຊະນະ ອັນນີ້ຂ້ອຍກໍບໍ່ຮູ້ນະພີ່ນ້ອງ. ຂ້ອຍກໍບໍ່ສາມາດຕອບໄດ້ວ່າ ປະເທດໄທຕ້ອງຊະນະແນ່ນອນເນາະ ຄືຂ້ອຍກໍບໍ່ມີຂໍ້ມູນໃນດ້ານນັ້ນນະພີ່ນ້ອງນະ. ແຕ່ຄືທີ່ມາເຮັດຄລິບນີ້ກໍຄືຢາກມາຕັ້ງຄຳຖາມກັບພີ່ນ້ອງຄົນໄທວ່າ ປະເທດໄທ ທະຫານໄທລົບກະຊະນະບໍ່ນະພີ່ນ້ອງເນາະ. ອັນນີ້ກໍຄືຢາກຮູ້ປະມານນີ້ເນາະພີ່ນ້ອງເນາະ. ຖ້າຜິດພາດປະການໃດກໍຂໍອະໄພອີ່ຫຼີເນາະ ບໍ່ໄດ້ເຈດຕະນາທີ່ຈະອີ່ຫຍັງເນາະພີ່ນ້ອງເນາະ. ກໍຄືຢາກຈະມາຕັ້ງຄຳຖາມຊື່ໆເນາະພີ່ນ້ອງ. ຢາກຮູ້ວ່າຄົນຕາມແນວຊາຍແດນຫັ້ນນະ ວ່າເຂົາຊິໄປຢູ່ສູນອົບພະຍົບຕະຫຼອດບໍ່ ຫຼືວ່າເຂົາກາງຄືນໄປຢູ່ສະເພາະກາງຄືນ ກາງເວັນ ແລ້ວກໍໄປຢູ່ເຮືອນຕົວເອງແບບນີ້ບໍ່ເນາະພີ່ນ້ອງ ໄປລ້ຽງງົວລ້ຽງຄວາຍຫຍັງປົກກະຕິບໍ່ ຫຼືວ່າຕ້ອງໄປຢູ່ສູນອົບພະຍົບຕະຫຼອດເລີຍເນາະ. ຖ້າຢູ່ສູນອົບພະຍົບຕະຫຼອດນີ້ເນາະ ງົວເນາະພີ່ນ້ອງເນາະ ໝູເຫັດອີ່ຫຍັງ ບາງຄົນກໍຕ້ອງລ້ຽງຢູ່ແລ້ວແມ່ນບໍ່ລະ ງົວຄວາຍອີ່ຫຍັງເຂົາກໍໜ້າຈະລ້ຽງນະ ຢູ່ແຖວພາກອີສານ ຫຼືວ່າແຖວສຸລິນຫັ້ນນະ ຄິດວ່ານະພີ່ນ້ອງ. ຮົ້ວສວນເຂົາເຈົ້າເນາະ ເຮືອນຊານບ້ານຊ່ອງເນາະ ກໍຄືໜ້າຈະກັບບໍ່ໄດ້ເນາະພີ່ນ້ອງ ຫຼືວ່າກັບໄດ້ ແຕ່ວ່າຕ້ອງຕຽມແລ່ນມາເນາະພີ່ນ້ອງ. ໄດ້ຍິນສຽງອາວຸດຫຍັງແຫຼະ ແລ່ນເຂົ້າບັງເກີແບບນີ້ ບໍ່ມີບັງເກີທຸກບ່ອນເນາະພີ່ນ້ອງ. ຄລິບນີ້ກໍຈະມາເວົ້າປະມານນີ້ແຫຼະພີ່ນ້ອງເນາະ. ຖ້າຜິດພາດກໍຂໍອະໄພເນາະພີ່ນ້ອງ. ຄລິບນີ້ກໍຊິຈົບປະມານນີ້ເນາະ ບໍ່ຮູ້ອີກຊິເວົ້າຫຍັງ ຂ້ອຍກໍເວົ້າບໍ່ເປັນນະພີ່ນ້ອງເນາະ ເວົ້າບໍ່ເປັນ ກໍຊິມາຕັ້ງຄຳຖາມປະມານນີ້ນະພີ່ນ້ອງເນາະ. ກາບຂອບໃຈທຸກໆຄົນທີ່ເຂົ້າມາເບິ່ງ ແລະກໍຂອບໃຈບາງຄົນທີ່ເບິ່ງຈົນຈົບນະພີ່ນ້ອງເນາະ.